ແຂວງໄຊສົມບູນ ໄດ້ຈັດພິທີໂຮມຊຸມນຸມຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກຄັ້ງທີ 2 ແຂວງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນແຂວງ ໂດຍການເປັນປະທານຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງໄຊສົມບູນ, ບັນດາສະຫາຍຄະນະບໍລິຫານງານພັກແຂວງຊຸດໃໝ່, ຜູ້ແທນສົມບູນ, ພະນັກງານບຳນານປະຕິວັດອາວຸໂສ, ຜູ້ຊົງຄຸນວຸດທິ, ນັກຮົບແຂ່ງຂັນ, ມີຫົວໜ້າ, ຮອງຫົວໜ້າພະແນກການ, ອົງການຂັ້ນແຂວງ, ພະນັກງານລັດຖະກອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ຂຶ້ນກ່າວຄຳປາໄສຕໍ່ຜົນສຳເລັດກອງປະຊຸມ, ເຊິ່ງໃນກອງປະຊຸມມີຜູ້ແທນສົມບູນເຂົ້າຮ່ວມ 135 ສະຫາຍ, ຍິງເກົ້າສະຫາຍ ທີ່ເປັນຕົວແທນໃຫ້ສະມາຊິກພັກໃນທົ່ວແຂວງ 5,136 ສະຫາຍ, ມີກົມການເມືອງສູນກາງພັກ, ຜູ້ຕາງໜ້າຈາກກະຊວງ, ອົງການຂັ້ນສູນກາງ, ແຂວງອ້ອມຂ້າງ, ຕົວແທນນັກປະຕິວັດອາວຸໂສບຳນານ, ຜູ້ຊົງຄຸນວຸດທິ, ຄອບຄົວຕົວແບບ ແລະ ພາກສ່ວນອື່ນໆເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງນີ້ໄດ້ເປັນເອກະສານຢ່າງສົມບູນ ຮັບຮອງເອົາບັນດາເນື້ອໃນສຳຄັນ ເປັນຕົ້ນແມ່ນບົດລາຍງານການເມືອງທັງສອງພາກ ແລະ ແຜນພັດທະນາເສດຖະກິດສັງຄົມ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງສະໄໝທີ 1 ເຊິ່ງແມ່ນການສັງລວມຜົນສຳເລັດຂອງການນຳພາປະຊາຊົນບັນດາເຜົ່າ ຈັດຕັ້ງປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງໄຊສົມບູນ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ ໃນລະດັບ 7.69 ສ່ວນຮ້ອຍ, ລວມມູນຄ່າ 13,237 ຕື້ກວ່າກີບ, ສະເລ່ຍຕໍ່ຫົວຄົນບັນລຸໄດ້ 28 ລ້ານກວ່າກີບຕໍ່ຄົນຕໍ່ປີ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງພັກ, ສ້າງແຂວງໃຫ້ມີຄວາມສະຫງົບໜັກແໜ້ນ, ສັງຄົມມີຄວາມສາມັກຄີປອງດອງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຕາມຫ້າທ່າແຮງຂອງແຂວງ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານພັກແຂວງສະໄໝທີ 2 ຈຳນວນ 31 ສະຫາຍ, ຍິງສາມສະຫາຍ ແລະ ກອງປະຊຸມໃຫຍ່ຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ 19 ສະຫາຍ, ໃນນັ້ນ ຜູ້ແທນສົມບູນ 16 ສະຫາຍ, ຍິງສອງສະຫາຍ, ຜູ້ແທນສຳຮອງສາມສະຫາຍ. ໂອກາດນີ້ ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມ ຈົ່ງພ້ອມກັນເອົາໃຈໃສ່ສຶກສາອົບຮົມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ແນໃສ່ສ້າງໃຫ້ແຂວງມີຄວາມສະຫງົບໜັກແໜ້ນ, ຍົກສູງຄວາມສາມາດຂອງຕົນໃຫ້ທຽບທັນກັບໄລຍະໃໝ່ຂອງການປະຕິວັດ, ເພີ່ມທະວີການສຶກສາອົບຮົມເປັນເຈົ້າການເຕົ້າໂຮມຄວາມສາມັກຄີທົ່ວປວງຊົນຢູ່ອ້ອມຂ້າງພັກ. ນອກນີ້, ສະຫາຍຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມ ຈົ່ງເສີມຂະຫຍາຍມູນເຊື້ອຮັກຊາດ, ຈິດໃຈເອກະລາດເປັນເຈົ້າຕົນເອງ, ມູນເຊື້ອສາມັກຄີເປັນປຶກແຜ່ນ, ດຸໝັ່ນຂະຫຍັນພຽນ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສົມທົບກຳລັງແຮງລວມໃນທົ່ວສັງຄົມ ແລະ ພ້ອມກັນບຸກບືນກ້າວຂຶ້ນສ້າງແຂວງໄຊສົມບູນໃຫ້ເຂັ້ມແຂງຢ່າງບໍ່ຢຸດຢັ້ງ.